ສະບາຍດີເດີ ໝູ່ເພື່ອນໃນເຟສບຸກ ອ້າຍນ້ອງໃນເຟສບຸກ ເຟສບຸກສ່ວນຕົວສາລີທັງ 100 ຄົນຕິດຕາມ ແລະ ໝູ່ເພື່ອນທັງ 100 ຄົນໃນເຟສບຸກ ແລ້ວກໍໃນຄລິບຊັອດໃນຢູທູບ ຊ່ອງສາລີເຂົ້າປ່າຫາກິນ ແລ້ວກໍຊ່ອງສາລີບ້ານນາສອງຫຼັກ. ສາລີບ້ານນາສອງຫຼັກ ກໍຄືສອງຊ່ອງເດີພີ່ນ້ອງ ຊ່ອງສາລີບ້ານນາຊິລົງຄລິບນີ້. ຈຸດນີ້ຄືແກ້ງອາລ່ອງ ແກ້ງອາລ່ອງທີ່ມີຊື່ສຽງທາງສະພານໄມ້ ຕາມໃນພາບຕອນນີ້ເພິ່ນກຳລັງສ້າງຂົວໃໝ່ ຫຼືວ່າສະພານໄມ້ ຂົວໄມ້ທີ່ໜ້າຈະຍາວທີ່ສຸດໃນເຂດນີ້ລະພີ່ນ້ອງເນາະ ກໍຄືສ້າງພາຍໃນມື້ດຽວ. ນີ້ຄືຂັ້ນຕອນທຳອິດ ສາລີຖ່າຍຕອນນີ້ປະມານ 6 ໂມງນະ ມື້ນີ້ນະ ວັນຈັນຕອນນີ້. ເອົາ ເກັບພາບຕໍ່ເນື່ອງ ເລື່ອງລາວເຕັມ ຫຼືວ່າວິດີໂອຍາວຈະຢູ່ໃນຊ່ອງຢູທູບເດີພີ່ນ້ອງເດີ. ນີ້ອັບເດດໃຫ້ໝູ່ເພື່ອນໃນເຟສບຸກ ແລ້ວກໍໃນຄລິບຊັອດ ຊິປ່ອຍລົງຕິກຕັອກນຳ ເພາະວ່າເປັນຄລິບຕັ້ງ ແລະ ສັ້ນແບບນີ້ ເໝາະຕໍ່ການເຜີຍແຜ່ແບບຊົ່ວຄາວ. ເອົາ ບັດນີ້ ຖ້າລຸ້ນໃນວິດີໂອຍາວພີ່ນ້ອງ ນີ້ຄືຂົວໄມ້ແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ ກຳລັງຢູ່ໃນຂັ້ນຕອນສ້າງ. ທຸກປີມີການສ້າງແບບນີ້ໃນຈຸດນີ້. ຖ້າລຸ້ນເດີ ຊິໄດ້ປ່ອຍມື້ອື່ນມື້ນີ້ລະ.